ເຮັດນະ ພັກນຳດີກວ່ານະ. ລອງໂທເບິ່ງ. ຮະ? ລາວຊິຄຸຍແນວໃດກັບລູກຊາຍລາວ ເພາະວ່າ ໂດນບໍ່? ເຮົາຍັງບໍ່ເຄີຍໄດ້ຍິນບໍ່? ລາວຍັງບໍ່ໄດ້ເຄີຍຄຸຍກັນກັບອັນພໍ່ຈັກເທື່ອເດ້. ໂອ້ ຈຳໄດ້ຈຳໜຶ່ງ ທີແລກເຈົ້າກໍຖາມວ່າ ຄຳວ່າມາບ້ານນະຄຸຍແລ້ວ ຄຳນຳໂທລະສັບນີ້ບໍ່ຄຸຍແລ້ວ. ອ້າວ ແມ່ນຊະ. ໄວເລີຍ ມື້ກີ້ນີ້ແຜ່ນໜຶ່ງ. ເຈົ້າຮູ້ວ່າຂ້ອຍເປັນໃຜວ່າຊິເດີ. ຕຶດ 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 ຕຶດ. ໂອ້ຍ ຊິລະເນາະ. ອ້າວ ມັນຈະລະຫັບເດ້. ຮະ? ມັນຈະລະຫັບ. ເອົາແລ້ວ ສົ່ງໄປຊື່ບໍ່? ໂທບໍ່ໄດ້ແລ້ວເນາະ. ເອີ ໂທບໍ່ໄດ້. ຢາກຄຸຍກັບພໍ່ລາວ ບັດພໍ່ລາວຍັງທັນຮັບບາດເນາະ ພີ່ນ້ອງເນາະ. ເປັນພໍ່ທີ່ຮັບເປັນເພື່ອນ. ເອົາເພື່ອນໃນເຟສເນາະ. ເອີ ຊັ້ນບໍ່? ເອີ ບໍ່ແມ່ນວ່າເຫັນພໍ່ແຕ່ເພື່ອນ ເພື່ອນ ເພື່ອນໂລດ ບໍ່ໄດ້ເດ້. ບໍ່ແມ່ນເນາະ. ໂອ້ຍ ເຂົ້າໃຈຜິດ. ເຈາະອອກທາງພຸ້ນເລີຍ. ແມ່ນໆ. ອັນນີ້ເຮົາໃສ່ປຸງອອກລົງພຸ້ນ. ຄືວ່າແຫຼະ ເປັນບ້ານນອກບ້ານນາເຮົາ ມັນບໍ່ຄ່ອຍໃຊ້ນ້ຳພໍວິດເລີຍ. ແມ່ນໆ ແມ່ນ. ຫາກດຽວນີ້ປັດຈຸບັນນີ້ຍັງນອນຢູ່ບ່ອນເກົ່າຢູ່ບໍ່? ເປັນຈັ່ງໃດ ກັບມານອນແລ້ວ? ໂອ້ ນອນຢູ່ໃສ? ນອນຢູ່ນີ້ບໍ່? FC ຮູ້ໄດ້ຊັ້ນນີ້. ເປັນຈັ່ງໃດມານອນຢູ່ພີ້ມື້ຄືນນີ້? ເປັນໄດ້ກໍ ຫຼັບຝັນດີຢູ່ບໍ່? ບໍ່ຝັນເລີຍ. ບໍ່ຝັນຫຍັງເລີຍ. ກິນເຂົ້າໄດ້ແລ້ວຫວາ? ເອີ ເດີ ໂທລະສັບໃໝ່ເປັນຈັ່ງໃດ? ເປັນຈັ່ງໃດໄດ້ໂທລະສັບໃໝ່? ກິນເຂົ້າແລ້ວກໍມານັ່ງຢູ່ນີ້ ນັ່ງຄຸຍກັນກ່ອນເນາະ. ນັ່ງຄຸຍ ມັນກໍບໍ່ຈິດຕ້ອງມີຄຳຕອບຄຳຖາມ. ເອີ ເນາະ ບໍ່ຈິດ ມີຫັ້ນແຫຼະເບາະ. ມີຄຳຖາມມາຖາມນ້ອງໂອຍບໍ່? ເອີ ລ້າງມືກ່ອນວ່າຊັ້ນ. ເອົາ ພີ່ນ້ອງເດີ ທັກທາຍສະບາຍດີ FC ຫຼັງຈາກວ່າພາກັນກິນເຂົ້າກິນນ້ຳແຫຼະພີ່ນ້ອງເນາະ ພາກັນນອນ ນອນພັກຜ່ອນ ນອນພັກຜ່ອນຢູ່ໃນຊ່ວງທ່ຽງແຫຼະ. ຄືຕອນນີ້ຊ່າງໄມ້ກໍເຮັດພີ່ນ້ອງເນາະ ພຸ້ນ ຊ່າງປູນກໍເຮັດ ບາດນີ້ກໍໄດ້ ຖືວ່າທາງຊ່າງໄມ້ນີ້ກຳລັງເຂົ້າຝາເຮືອນ ສ່ວນຊ່າງປູນເຮົານີ້ກຳລັງຊິໂບກເດີພີ່ນ້ອງເດີເນາະ ກຳລັງຊິໂບກອັນນ່າຝາຫ້ອງນ້ຳເຮົານີ້ເນາະ. ກຳລັງພຸ້ນແຫຼະ ດຽວຊິໄປຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ພີ່ໆ ນັ່ງກາງນີ້ ນັ່ງກາງພຸ້ນໝົດ. ໂອ້ ພຸ້ນກໍນີ້ເອີ້ນກິນເຂົ້າແລ້ວ ບໍ່ໄດ້ກິນເຂົ້າຮົ່ມຜ້າຊັບ ເນາະ. ເຈົ້າໄປໃສມາກິນ? ຮະ? ໄປອອກນອກ. ອອກນອກບໍ່? ໂດ ອອກກິນໄດ້ໃສເຂົ້າ? ເອີ ກິນ ເອີ ແຄ່ນີ້ຄັນໄດ້ກິນແລ້ວ. ຮຽບຮ້ອຍ ເອີ້ນບ່າວຈິດຢູ່ພຸ້ນນະກະ. ຮະ? ຄືເອີ້ນເຈົ້າຢູ່. ເອີ ເອີ ລືມເນາະ. ອໍ ຕອນເຈົ້າກິນບໍ່? ກິນເຂົ້າບໍ່ກິນນີ້? ເອີ້ນມາເດ້. ຕອນກິນເຂົ້ານະ ກິນນີ້ ແມ່ນ ກິນນີ້ບໍ່? ເອົ້າ ຕອນເຈົ້າບໍ່ເກັ່ງໆ. ເອີ ເອີ ຕອນກິນນີ້ ເອີ້ນພວກເຮົາຊຸມມຸນເນາະ. ແມ່ນ ຈັກແມ່ນໃດໆຕິ. ຈັກມ່ວນແນ່ເນາະ. ເອີ ເຮົາຢູ່ພໍ້ກັນຫຼາຍຄົນເດ້. ພໍ້ກັນຫຼາຍຄົນ ມັນມີບາດມ່ວນບາດບໍ່ໄດ້. ເປັນໃດໃນເລື່ອງໂທລະສັບ ໂອເຄຢູ່ບໍ່? ປົກກະຕິ. ບາດທີນີ້ນະ ສາກໄຟຢູ່ໃສບາດນີ້? ຍ່າງໄປສາກເຮືອນໝູ່. ຍ່າງໄປສາກຢູ່ເຮືອນໝູ່. ມັນເຕັມໄວປານນັ້ນບໍ່? ມັນບໍ່ເຕັມເນາະ. ມັນໂລຂຶ້ນໄປ. ມື້ແລງກໍ ເອົາໄປຄ່ອຍແບບເດັ່ນນັ້ນປານໃດເດ້ ວ່າມັນກໍບໍ່ເບິດໄວປານໃດ ຄືເຮົາບັດໃຊ້ຖ່າຍຄລິບແລ້ວມັນເບິດໄວ. ໂອ້ ເຮົາຖ່າຍເຕັມມາແຕ່ຢູ່ເຮືອນນີ້ ເພື່ອມາຮອດພີ້ເບິດກ່ອນນີ້ໄດ໋ພີ່ນ້ອງ ບໍ່ໄດ້. ຄຳວ່າຂອງຂ້ອຍນີ້ ຄຳບໍ່ສຽບກົ້ນໄວ້ແບບນີ້ນັ້ນ ຖ່າຍປະມານສາມຄລິບນີ້ຄືເບິດໂລດ. ເອີ ຄືກັນ ຕ້ອງສຽບໄວ້ຕະຫຼອດເລີຍ ສຽບໄວ້ແບບນີ້ເລີຍ. ແມ່ນ ຂ້ອຍຈົນບໍ່ໄດ້ໃຊ້ໄມດຽວນີ້ນະ ແຕ່ຂ້ອຍມັນບໍ່ທົນເດ້. ເອີ ໃຊ້ໄມແລ້ວມັນ ເປັນເຮົາສຽບແບບນີ້ໄປຈັກບໍ່? ຈັງວ່ານີ້ແຫຼະ ວ່າປົດອອກໄປຍັງ? ບໍ່ ບັດເຮົາບໍ່ໄດ້ໃຊ້ ບັດເຮົາບໍ່ໄດ້ຖ່າຍຄລິບຖ່າຍຫຍັງກໍປະໄວ້ກໍເບິດມື້ຢູ່ເນາະ. ໂອ້ ເອີ ມື້ໃດເຮົາບໍ່ໄດ້ອອກມາ ເຮົາຢຸດຫັ້ນນະ ເຮົາບໍ່ໄດ້ເປັນຫຍັງເດ້. ເອີ ມື້ນີ້ເຮັດຫຍັງແດ່ມື້ນີ້? ຂົນດິນ. ຂົນດິນບໍ່ມື້ນີ້? ໂອ້ ທາງບໍ່ແອນເພິ່ນບອກ. ໄປ ພິ່ນຍັງຊິເຂົ້າມາອີກຢູ່ບໍ່ມື້ນີ້? ຕອນແລງແລ້ວເພິ່ນເຂົ້າມາ ຕອນແລງຊິເຂົ້າມາອີກບໍ່? ສະບາຍດີ. ມາ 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 ຖືວ່ານັ່ງກັນກ່ອນພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ນັ່ງຄຸຍກັນກ່ອນ ນັ່ງຄຸຍກັນກ່ອນ. ຄຸຍກັນບໍ່ເຫັນ ມີແຕ່ຄຸຍຖ້າ ຄຸຍຖ້າ. ສະບາຍດີ ສະບາຍດີ. ມີຫຍັງກໍຄຸຍກັນເບິ່ງເດີ. ດຽວບໍ່ຈິດຊິໄປເບິ່ງຊ້າງເພິ່ນກ່ອນ. ກຳລັງບຸກ ກຳລັງບຸກເນາະ. ຈັດການ ຈັດການ ໄປຊະພີ່ນ້ອງເດີເນາະ. ຈັ່ງໃດກໍໄດ້ ສັ່ງເຮົາພີ່ນ້ອງເຮົາພຸ້ນ. ລຽບຮ້ອຍພີ່ນ້ອງເອີຍ. ກັນໄຟດັບ. ກັນບໍ່? ກັນໄຟດັບກ່ອນ ຢ້ານວ່າບັດເຮົາຊິນະເຈາະເອົາໃສ່ເຫຼັກ ພັດຢ້ານວ່າມັນ ໄຟດັບ ໄຟດັບພໍແຮງຕິ. ໂອ້ ມັນຮ້ອນອົບເອົ້າຫຼາຍ ຢ້ານຝົນຕົກ. ໂອ້ ພາຍຸຊິເຂົ້າມາເອົາຈັກ. ໂອ້ ມັນແມ່ນນ້ຳແດງແບແລ້ວ ໄປເທິງເຂົາ. ເອົາເຮີ້ຍ ເວົ້າຫຍັງເຮີ້ຍນະ ພັກນຳດີກວ່ານະ. ເອົາລອງໂທເບິ່ງ. ຮະ? ລາວຊິຄຸຍແນວໃດກັບລູກຊາຍລາວ ເພາະວ່າ ດົນບໍ່? ເຮົາຍັງບໍ່ເຄີຍໄດ້ຍິນບໍ່? ລາວຍັງບໍ່ໄດ້ເຄີຍຄຸຍກັນກັບອັນພໍ່ຈັກເທື່ອເດ້. ໂອ້ ຈຳໄດ້ຈຳໜຶ່ງ ທີ່ເດ້ ເຈົ້າກໍຖາມມາ ຄຳວ່າມາບ້ານນະຄຸຍດອກ ຄຳໂທລະສັບນີ້ບໍ່ຄຸຍດອກ. ເອົາແມ່ນຊະ ໄວນີ້ມັນກິນອີກເພດໜຶ່ງ. ເຈົ້າຮູ້ວ່າຂ້ອຍເປັນໃຜວ່າຊິເດີ. ຕຶດ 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 ໂອ້ຍ ຊິລະເນາະ. ອ້າວ ມັນຈະລະຫັບໄດ້. ຮະ? ມັນຈະລະຫັບ. ເອົາແລ້ວ ຈົ່ງໄວ້ຊື່ບໍ່? ໂທບໍ່ໄດ້ແລ້ວເນາະ. ໂທບໍ່ໄດ້. ຢາກຄຸຍກັບພໍ່ລາວ ບັດພໍ່ລາວຍັງທັນຮັບບາດເນາະ ພີ່ນ້ອງເນາະ. ເປັນພໍ່ທີ່ຮັບເປັນເພື່ອນ. ເອົາເພື່ອນໃນເຟສເນາະ. ຊັ້ນບໍ່? ບໍ່ແມ່ນວ່າເຫັນພໍ່ແຕ່ເພື່ອນ ເພື່ອນ ເພື່ອນເນາະ ບໍ່ໄດ້ເດ້. ບໍ່ແມ່ນເນາະ. ໂອ້ຍ ເຂົ້າໃຈຜິດ. ໂອ້ຍ ນີ້ເກັ່ງນະ. ບໍ່ແມ່ນຂໍເປັນເພື່ອນເດ້ ບໍ່ແມ່ນຂໍເປັນເພື່ອນພໍ່ເດ້. ປົກກະຕິເຖົ້າເຮົາມາເດ້ ຂໍເປັນເພື່ອນໃນເຟສຊິດອກ ພີ່ນ້ອງເອີຍ. ຄຸຍກັນຫັ້ນນະ ຄັນມາບາງເທື່ອພໍ່ມາກັບຜູ້ນີ້ໄປຢູ່ບ່ອນອື່ນ ບາງເທື່ອກໍບໍ່ໄດ້ເຫັນ ກໍດົນໆພໍ້ກັນເທື່ອໜຶ່ງເນາະ. ວ່າຊິໂທຫາພໍ່ ແຕ່ໂທຫາບໍ່ໄດ້ ພີ່ນ້ອງເອີຍເນາະ. ເກີດອະໄລຂຶ້ນ? ບໍ່ໄດ້ຄ່ອຍເວົ້າກັນ. ເອົາ ຖືວ່າຄືຕອນນີ້ເນາະ ທາງຊ່າງແກ້ວເນາະ ເພິ່ນກໍໄດ້ອັນນ່າ ດຳເນີນການ ພີ່ນ້ອງເນາະ ດຳເນີນການໃນການເຮັດ ຖືວ່າ ໂອ້ ດີໃຈນຳ ດີໃຈນຳ ຊິສຳເລັດແລ້ວເດ້ນີ້ ພີ່ນ້ອງເອີຍ. ຕອນນີ້ຄືເອົານ້ຳເນາະ ຫາມາປະສົມນະ ພີ່ນ້ອງເອີຍ. ເພິ່ນຊິເທ ໂບກເນາະ ໂບກທັງໃນ ທັງນອກ. ປາໂຕ ແຂງແລ້ວພີ່ນ້ອງເນາະ ແຂງແລ້ວ. ເອົາ ລໍຕິດຕາມຮັບຊົມ ລໍຕິດຕາມຮັບຊົມເບິ່ງໄປນຳກັນເນາະ FC ນະ ທຸກໆທ່ານ. ຈື່ເບິດແລ້ວບໍ່ ຄົນມານຳ ຈື່ເບິດທຸກຄົນແລ້ວ. ເອົາ ຈັດການນ້ອງຈ້ອຍ ສາຍປະສົມເຮົາພີ່ນ້ອງເດີເນາະ ທາງນ້ອງຈ້ອຍຈັດການ. ມື້ນີ້ກໍ ໂອ້ ພໍດີງາມເລີຍພີ່ນ້ອງເອີຍເນາະ. ພໍດີຕະມຸຕະມິ. ທໍ່ບໍ່ຈິດກໍຊື້ມາແລ້ວພີ່ນ້ອງເນາະ ທໍ່ຢາງນະ ມີແຕ່ໃຫ້ຊ່າງເພິ່ນດຳເນີນການ ໃຫ້ຊ່າງເພິ່ນດຳເນີນການພີ່ນ້ອງເອີຍເນາະ. ປຶບ ມາແລ້ວໂກຍເອງໄດ້. ແລ້ວຫຼາຍກໍບໍ່ໄດ້ບໍ່ນີ້? ບໍ່ໄດ້. ໄດ້ແລ້ວນ້ອງຈ້ອຍ ບໍ່ຕ້ອງໃສ່ອັນນັ້ນ ນ້ຳກະຍາບັດນີ້. ນີ້ ນ້ຳຢູ່ກອງຢູ່ ຍັງມີເຈາະນ້ຳຢູ່ ເຈາະສະກັດນ້ຳໄຫຼອອກໂລດ. ປຶບ ເອົາ ເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ. ແກະອອກແບບແກະຮຽບຮ້ອຍເນາະ. ແກະຮຽບຮ້ອຍພີ່ນ້ອງ. ປາດໂທ້ ງາມ ງາມ ງາມ. ໄດ້ເລື່ອງ ໄດ້ເລື່ອງພີ່ນ້ອງເອີຍເນາະ. ໂອເຄ ຄັກໆ ຍັງຊິໂບກອອກຢູ່ເດ້ເນາະ. ໂບກເຕັມນີ້ແຫຼະພີ່ນ້ອງເອີຍເນາະ. ໂບກເຕັມນີ້ແຫຼະ. ຕິດຕາມຮັບຊົມເບິ່ງ ເພິ່ນກຳລັງເຮັດຢູ່ພີ່ນ້ອງເນາະ ຕອນນີ້ກຳລັງເຮັດ ກຳລັງເຮັດ. ນີ້ແຂງແລ້ວເນາະ ແຂງແລ້ວ ມີແຕ່ຊິກໍ່ຂຶ້ນອີກ ຊິກໍ່ໃຫ້ມັນແລ້ວພີ່ນ້ອງເອີຍ ຮັບຮອງວ່າແລ້ວແນ່ນອນ. ໄດ້ຜົນຢູ່ເນາະ. ຮະ? ຄ່ອຍເຈາະນັ້ນເນາະ. ອັນໃດກໍ? ເຈາະອອກພຸ້ນແລ້ວນະ. ມັນຄ່ອຍຢູ່ເດ້ ຄ່ອຍຢູ່ ແລ້ວເຮົາເທເລັກໆນ້ອຍໆກໍໄດ້ດອກ. ເຈາະອອກທາງພຸ້ນເລີຍ. ແມ່ນໆ. ອັນນີ້ເຮົາໃສ່ໂຄງອອກ ລວງລົງພຸ້ນ. ຄືວ່າແຫຼະ ເປັນບ້ານນອກບ້ານນາເຮົາ ມັນບໍ່ຄ່ອຍໃຊ້ນ້ຳພໍວິດ. ແມ່ນໆ. ໂອ້ຍ ທຳມະດາດອກ ເຮົາກໍອອກເຈາະອອກແບບນັ້ນ ພໍດີໃສ່ທໍ່ ທໍ່ເຮົາມັນຍາວຢູ່ແລ້ວ. ແມ່ນ ນ້ອງເພິ່ນກໍຄືຊິບໍ່ໃຊ້ນ້ຳຫຼາຍປານໃດດອກ. ແມ່ນໆໆ ທຳມະດາ ທຳມະດາ. ຄັບ ສຳລັບຄືເຮືອນສ້າງ ໂອ້ໂຫ ສຸດຍອດເດ້ ສຸດຍອດ ບອກວ່າໄຫຼທົ່ວໄປເລີຍທີດຽວ. ໂຢ ເປັນຄອບຄົວໃຫຍ່ເລີຍພີ່ນ້ອງເອີຍເນາະ. ອາບນ້ຳເທື່ອໜຶ່ງເທິງເລີຍເຮືອນ. ແລ້ວແລ້ວ. ທາງເອົາສົ່ງເນາະ ກຳລັງຢູ່ພີ່ນ້ອງເອີຍເນາະ. ແລ້ວບໍ່ ໃສ່ບໍ່ ບໍ່ຫຼາຍ ພໍດີບໍ່? ເຈາະຫ້ອງລະບາຍນ້ຳກ່ອນ. ລອງແມ່ ຈັ່ງໃດມັນແຂງ ມັນນັ້ນໄດ້ບາດນີ້ ເຈາະຍາກໃດ. ອັນນັ້ນໄດ້ສາຊ່າງແກ້ວ ບໍ່ເຈາະບໍ່ ທໍ່ນັ້ນນະ? ທໍ່ໃຫຍ່ເດ້ຫາ ທໍ່ໃຫຍ່ບໍ່ຮອດເຈາະກໍໄດ້ເນາະ. ໃຄຢູ່ດອກ ເພິ່ນມີອັນນ່າສະຫວັນຢູ່ເນາະ ລືມ ບໍ່ຈິດກໍໄດ້. ເພິ່ນມີສະຫວັນເຈາະຢູ່. ມີໃຊ້ເຄື່ອງໃຊ້ໄຟພຸ້ນ. ອໍ ບໍ່ຄືເຮົາເຈາະມືໄດ໋ເນາະ ເຈາະມືນີ້ເຫິງເດ້ພີ່ນ້ອງ ແຂງໆ. ໄປເລີຍ. ເຈາະບ່ອນຮູລະບາຍນ້ຳ ບ່ອນຮູລະບາຍນ້ຳອອກໄປ. ເບິ່ງໄປພີ່ນ້ອງເອີຍເນາະ. ມາເບິ່ງກັນ ດຽວຊິເຈາະອອກທາງອັນນີ້ເລີຍພີ່ນ້ອງເອີຍເນາະ. ນັ້ນໆໆ ເຮົາເຈາະອອກທາງຂ້າງ ເຮົາເຈາະອອກທາງຂ້າງພີ່ນ້ອງເອີຍເນາະ. ແລ້ວເຮົາຍັງຊິໂບກຢູ່ເດີພີ່ນ້ອງເດີເນາະ ໂບກງາມໆຢູ່ ເພາະວ່າມັນຄ່ອຍທາງນີ້ຢູ່ແລ້ວເດ້ ຊ່າງເພິ່ນອັນນ່າເຮັດໃຫ້ ຊ່າງເພິ່ນໃຫ້ເຈາະທາງນີ້ ນ້ຳຮູລະບາຍນ້ຳ ເວລາເຮົາອາບນ້ຳອາບໃນມັນກໍລົງໄປແຖວນີ້ແຫຼະພີ່ນ້ອງເອີຍເນາະ. ດຽວໄດ້ເລື່ອງຢູ່ ສວຍງາມ. ໃຜນະ ພໍໄດ້ບໍ່? ຖືວ່າຢູ່ທາງຮ້ານນີ້ພີ່ນ້ອງເນາະ. ໂອເຄ ໄດ້ເລື່ອງ ໄດ້ເລື່ອງ. ຕິດຕາມຮັບຊົມເບິ່ງໄປນຳກັນ. ພໍດີບາດນີ້ຕິ. ໂອ້ ຄັກໆໆ ນີ້ແຫຼະ. ໄດ້ ພີ່ນ້ອງເອີຍ ກຳລັງປະສົມຢູ່ທາງນີ້ພີ່ນ້ອງເນາະ. ຜູ້ປະສົມກໍປະສົມ ຜູ້ອັນນ່າ ກອຍກໍກອຍ ກອຍປູນດອກວ່າພີ່ນ້ອງເອີຍ. ແຕ່ປູນເຮົາບໍ່ໄດ້ຊື້ເພີ່ມນະວ່າ? ບໍ່. ອໍ ທາງນັ້ນກໍໃສ່ຝາຮຽບຮ້ອຍທາງນັ້ນ. ໂອ້ ເນາະ ຢ່າໄວຫຼາຍເດີ ຖ້າກັນແດ່. ຍັງ ເພິ່ນຍັງຮັບຊ່ວງໂຕນີ້ຢູ່ເນາະ. ເລັ່ງໂລດ ເລັ່ງໂລດ ດຽວຈັ່ງເມືອພ້ອມກັນຫາ. ເມືອພ້ອມກັນໄດ້ເນາະ. ເອົາ ສະບາຍດີ ສະບາຍດີ ເນາະ. ຢູ່ທີ່ບ້ານນ້ອງແຕຄືເກົ່າ. ໃຫ້ນ້ອງຈ້ອຍຈັດການບຸກເນາະ. ຮ້ອນເນາະ. ສາບ ສາບທາງໃນ. ສ່ວນຝານີ້ຢ້ານແມ່ນມື້ອື່ນ ຮູ້ຈັກແມ່ນບໍ່ຊ່າງແກ້ວ? ມື້ອື່ນພຸ້ນໄດ້ຈັ່ງຊິໄດ້ໂບກ. ດຽວເພິ່ນໂບກທາງໃນກ່ອນນະ ບັດນັ້ນນີ້. ກາວໆເນາະ ພໍດີນ້ອຍ. ວ່າໄມ້ກໍແບບວ່າແບບ ໄມ້ລອຍ ຕົ້ນເຕັ້ນເນັດນະ ຕະມຸຕະມິ ຕະມຸຕະມິ ພີ່ນ້ອງເອີຍເນາະ ພໍດີງາມ. ໄດ້ເດີ ໄມ້ລອຍ ໄມ້ລອຍ ພີ່ນ້ອງເອີຍເນາະ. ຄຸນທັງຊ່າງເຮົາກໍໄດ້. ເອົາ ເຮັດຖ້າຊະເດີເນາະ ຫາທາງຊ່າງແກ້ວ ນັ່ງຄຸຍກັບທາງນ້ອງໂອຍກ່ອນຈັກໜ້ອຍ ພີ່ນ້ອງເອີຍເນາະ. ໂອ້ ມັນແດດເດ້ພີ່ນ້ອງເນາະ. ໂອ້ຍ ງ່ວງເດ້ ເວົ້າຄວາມຈິງ ບໍ່ຈິດອັນນັ້ນເດ້ພີ່ນ້ອງເອີຍເນາະ. ບໍ່ຈິດຕື່ນແຕ່ເດິກມື້ເຊົ້ານີ້ນະ ໄປຕະຫຼາດນັດ ເຮົາຕ້ອງຕື່ນແຕ່ເດິກແຕ່ລະມື້ ກໍເລີຍຢາກນອນເນາະ. ຈິດຢາກນອນບໍ່ເຈົ້ານີ້? ຕື່ນແຕ່ເຊົ້າເດ້ ຕື່ນແຕ່ເຊົ້າ. ຕື່ນແຕ່ເຊົ້າ ຢາກນອນເນາະ. ແຕ່ຕີ 4 ບໍ່ ຕີ 3? ຕີ 3 ຕື່ນແຕ່ຕີ 3. ພັກຜ່ອນກໍໄດ້. ຄວາມຂະຫຍັນຂອງບ່າວຈິດເດ້ນະ. ແມ່ນ. ບ່າວໂອຍເອີຍ ເຈົ້າຕ້ອງເອົາເປັນແບບຢ່າງ ຕື່ນແຕ່ຕີ 3 ເຈົ້າກໍໄດ້. ຈະຕື່ນແຕ່ຈັກໂມງຊັ້ນ? ຄັນໄດ້ໂທລະສັບນີ້ນອນຈັກໂມງ? ເດິກໆກວ່າເກົ່າເນາະ. ໂອ້ຍເນາະ ເບິ່ງຫັ້ນແຫຼະ. ແມ່ນໆໆ ທຳມະດາຢູ່ ທຳມະດາຢູ່. ນັ່ງລົມກັບທາງນ້ອງເພິ່ນກ່ອນວ່າຊັ້ນ. ຖືວ່າທາງພີ່ນ້ອງ FC ເພິ່ນເນາະ ລໍເບິ່ງລໍຊົມຢູ່ ເພາະວ່າທາງບໍ່ຈິດກໍບໍ່ໄດ້ຄຸຍກັບນ້ອງເພິ່ນແຕ່ເຫິງແລ້ວ ພີ່ນ້ອງເອີຍເນາະ. ນີ້ ເອົາ ຕັ້ງກ້ອງ ຄຸຍນຳກັນບໍ່? ພໍດີມື້ນີ້ກໍຄືວ່າແຫຼະ ພີ່ນ້ອງເອີຍເນາະ ມາລົມກັນ. ບໍ່ໄດ້ເຮັດຫຍັງມື້ນີ້ ມີແຕ່ເຮັດວຽກທາງບໍ່ແອນກ່ອນເນາະ. ຄືວ່າແຫຼະ ຢູ່ເຂດນີ້ກ່ອນເນາະ. ແມ່ນ ຢ້ານວ່າແບບເຮົາອັນໃດພໍຊົດຊ່ວຍເພິ່ນໄດ້ກໍເຮັດຫັ້ນນະ. ອັນໃດເຮັດບໍ່ໄດ້ກໍເບິ່ງເພິ່ນກ່ອນເນາະ. ເບິ່ງເພິ່ນກ່ອນ ເບິ່ງເພິ່ນກ່ອນ. ມັນຮ້ອນກໍໄດ້ພີ່ນ້ອງເອີຍ. ຄືວ່າມີເບັດນຳແດ່ນະ ເບັດໃຜອັນນີ້? ເບັດຂ້ອຍນະ. ບໍ່ ໃສ່ຫຍັງ? ໃສ່ກົບ ຍາມນັ້ນເນາະ. ໂອ້ ເບັດຂອງໜຸ່ມໂອຍ. ຄັກເດ້ເບັດລາວເນາະ. ຫາກດຽວນີ້ປັດຈຸບັນນີ້ຍັງນອນຢູ່ບ່ອນເກົ່າຢູ່ບໍ່? ເປັນຈັ່ງໃດ? ກັບມານອນແລ້ວ. ໂອ້ ນອນຢູ່ໃສ? ນອນຢູ່ນີ້ແຫຼະ. FC ຮູ້ໄດ້ຊັ້ນນີ້. ເປັນຈັ່ງໃດມານອນຢູ່ພີ້ມື້ຄືນນີ້? ເປັນໄງກໍ ຫຼັບຝັນດີຢູ່ບໍ່? ບໍ່ຝັນ ບໍ່ຝັນຫຍັງເລີຍ. ຫຼັບຄັກ ບໍ່ຝັນ. ໂອ້ ນອນແຈບຈົນລືມຝັນ. ຖືວ່າໄດ້ມານອນຢູ່ນຳນ້ອງແຕແລ້ວບັດນີ້ເນາະ. ເອົາ ພີ່ນ້ອງເອີຍເນາະ. ອັນນີ້ກະຄືວ່າແດ່ຫັ້ນແຫຼະເນາະ. ໃນຄວາມເປັນຈິງກະຮັກແພງກັນຫັ້ນແຫຼະ ຢູ່ນຳກັນເນາະ. ຢູ່ນຳກັນ ກໍມີແຕ່ວ່າຈົນເຖົ້າຫາໄດ້ຫາມີພຸ້ນແຫຼະ ເຮົາຈຶ່ງອອກໄປຢູ່ຕ່າງ ຢູ່ເຮືອນເພິ່ນກໍບໍ່ຄືເຮືອນໂຕໃດເນາະ. ຕໍ່ໄປໃນອະນາຄົດນີ້ເພິ່ນມີຄອບມີຄົວ ຄືເວົ້າແດ່ແຫຼະເນາະ ມີລູກມີເຕົ້າ ບັດນີ້ກໍເປັນສ່ວນຕົວຂອງເພິ່ນເນາະ. ເຮົາກໍຄິດນຳຢູ່ແລ້ວນະ ພີ່ນ້ອງເອີຍເນາະ. ຕໍ່ໄປເຮົາກໍຕ້ອງໄດ້ອອກຈາກເຮືອນຢູ່ແລ້ວ ພີ່ນ້ອງເອີຍ. ແຕ່ວ່າຄືຊ່ວງນີ້ທາງນ້ອງໂອຍເພິ່ນແບບວ່າມາແບບຊົ່ວຄາວນະ ຈາກທີ່ເຮົາເບິ່ງນີ້ກໍໄດ້ເນາະ. ໂດຍ ພັກຊົ່ວຄາວ ບໍ່ພໍນະ ບໍ່ເອົາໄປຕັ້ງໃຫ້ ວ່າຊິຖາມວ່າຝັນຫຍັງ ພໍຊິໄດ້ເລກເດັດ ແລະ ຊິຖືກເລກລາງວັນທີໜຶ່ງນີ້ ເອົາໃຫ້ນະຈັກຕອນເນາະ. ບໍ່ໄດ້ຝັນ ບໍ່ໄດ້ເລີຍຈັກຕອນ. ບໍ່ໄດ້ນອນເບິດຄືນເນາະ. ບໍ່ໄດ້ນອນເບິດຄືນວ່າຕື່ນຂຶ້ນມາໂດດ ບໍ່ໄດ້ຝັນຈັກດີ້ ພີ່ນ້ອງເອີຍເນາະ. ບໍ່ຄິດຄຸຍກັນກັບບ່າວໂອຍ. ບໍ່ມີຫຍັງດອກ ວ່າພໍ່ແພດເດ້ ວ່າແຫຼະເນາະ. ນັ່ງທາງດັງກໍຊ່າງເພິ່ນເຮັດ ທາງນີ້ກໍນ້ອງເພິ່ນນັ່ງໃຫ້ກຳລັງໃຈ. ເມື່ອກ່ອນທາງນ້ອງໂອຍກໍ ໂອ້ ບຸກວຽກບຸກງານ ຄັນວ່າມີແນວໃຫ້ລາວເຮັດນະ ພີ່ນ້ອງເອີຍເນາະ. ບໍ່ໄດ້ອັນນ່າ ໃຫ້ ບໍ່ໄດ້ຍາກນະ ບໍ່ໄດ້ຍາກ. ກໍວ່າໜ້າທີ່ອັນໃດທີ່ເຮົາເຮັດໄດ້ນະ ຄືເຮົາເຮັດເນາະ ນ້ອງໂອຍເນາະ. ໂດຍ. ຄືເຮົາເຮັດ ພີ່ນ້ອງເອີຍເນາະ. ຄືປັດຈຸບັນນີ້ນີ້ຄືນັ່ງໃຫ້ກຳລັງໃຈກ່ອນ ນັ່ງໃຫ້ກຳລັງໃຈຊ່າງກ່ອນ ຢູ່ໃນຊ່ວງອັນນ່າແດດໆ. ຮັບແລ້ວພໍ່ນະ? ຍັງ ຍັງບໍ່ທັນຮັບຢູ່. ຂໍໄປແຕ່ຈັກມື້ແລ້ວ? ຫາຂໍມື້ນີ້ແຫຼະ. ຫາກໍຂໍມື້ນີ້. ແມ່ນລາວຫຼິ້ນບໍ່ເປັນບໍ່ເຮີ້ຍ? ວ່າລາວເປັນ ເປັນຢູ່ບໍ່? ລາວເປັນກວ່າຂ້ອຍເດ້. ເປັນກວ່າເຈົ້າອີກຕິ? ໂດຍ. ເອີ ເອົາໆ ໃສ່ໄປນຳເລີຍເນາະ. ແລ້ວຈົນຖ້າເພິ່ນຮັບພຸ້ນແຫຼະ ຈັ່ງໂທຄຸຍກັນ ລົມກັນ. ເພິ່ນຊິເຫັນຢູ່ບໍ່ເນາະ ຄລິບໄດ້ລູກເຕົ້າໄດ້ໂທລະສັບນີ້ ໄດ້ຂອງຂວັນຕ່າງໆນີ້ເນາະ. ເອີ ພີ່ນ້ອງເອີຍ ເອົາໆ ດີໃຈນຳ ດີໃຈນຳ. ແຕ່ຖ້ານ້ອງເພິ່ນມີແນວເຮັດພຸ້ນແຫຼະພີ່ນ້ອງເນາະ ມີແນວຫຍັງແນວຫຍັງໃຫ້ນ້ອງເພິ່ນເຮັດ ເຮົາກໍຊິບອກນ້ອງເພິ່ນ. ຊ່ວງນີ້ກໍໃຫ້ນ້ອງເພິ່ນພັກຜ່ອນກ່ອນ. ອາບນ້ຳເດ້ ມື້ຄືນນີ້ອາບຢູ່ໃສ? ໂອ້ ອາບກອກເລີຍ. ເດີ ໄປ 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 ພີ່ນ້ອງເນາະ ຮ້ອນເນາະ. ຮ້ອນແຮງ ແມ່ນເຫັດປວກຊິອອກບໍ່ເນາະ? ໂອ້ຍ ມັນອັນນັ້ນແລ້ວເນາະ ມັນອອກແລ້ວເພິ່ນວ່າ ແຕ່ວ່າບໍ່ຈິດຍັງບໍ່ໄດ້ໃຫ້ດອກປີນີ້ພີ່ນ້ອງເດີເນາະ. ໂອ້ ຕາບໍ່ຈິດກໍລອຍໆເຂົ້າ ມີແຕ່ວ່າດຽວຊິອັນນ່າເບິ່ງຊ່າງກ່ອນພີ່ນ້ອງເນາະ ເບິ່ງຊ່າງຈັກເລັກຈັກໜ້ອຍ ດຽວເຮົາຊິພາ FC ໄປອັນນ່າເລາະເບິ່ງເລາະຊົມເບິ່ງເດີພີ່ນ້ອງເດີ ຕິດຕາມຮັບຊົມເບິ່ງໄປນຳກັນເນາະ ພີ່ນ້ອງ FC ທຸກທ່ານ ຢູ່ດີມີແຮງເດີ.